ຄືນມື້ຄຣິສມາດ ຫຼາຍໆຄົນກໍມີການສະຫຼອງ, ແຕ່ທາງສະຫະລັດອາເມລິກາໄດ້ມີການເຂົ້າໂຈມຕີກຸ່ມກໍ່ການຮ້າຍຢູ່ທີ່ປະເທດໄນຈີເຣຍ. ໃນວັນທີ 25 ທັນວາ 2025 ເຊິ່ງເປັນວັນຄຣິສມາດເນາະ, ຫຼາຍໆຄົນຢູ່ທົ່ວໂລກກໍຕ່າງສະຫຼອງກັບຄອບຄົວ, ແຕ່ທາງໂດນັລ ທຣຳ ໄດ້ມີການອອກຄຳສັ່ງປະຕິບັດການໂຈມຕີທາງອາກາດຕໍ່ກຸ່ມລັດອິດສະລາມ ຢູ່ທີ່ທາງພາກຕາເວັນອອກສຽງເໜືອຂອງໄນຈີເຣຍ, ນັ້ນຄືລັດໂຊໂກໂຕ. ແລະ ສາເຫດຂອງການໂຈມຕີທາງກຸ່ມລັດອິດສະລາມນີ້, ທາງໂດນັລ ທຣຳ ໄດ້ອອກມາກ່າວວ່າ ການໂຈມຕີຄັ້ງນີ້ເປັນເປົ້າໝາຍເພື່ອຢຸດຢັ້ງການສັງຫານພົນລະເຮືອນ, ໂດຍສະເພາະຊາວຄຣິດທີ່ຕົກເປັນກຸ່ມເປົ້າໝາຍຂອງກຸ່ມ ISIS ແລະ ເປັນການຕອບສະໜອງຕໍ່ຄວາມຮຸນແຮງທີ່ມີຕໍ່ປະຊາຊົນໃນພື້ນທີ່. ແລະ ການໂຈມຕີຄັ້ງນີ້ບໍ່ແມ່ນວ່າທາງສະຫະລັດອາເມລິການີ້ຊິວ່າໂຈມຕີແບບໂຜມຜາມໄດ້, ບໍ່ແມ່ນຊິວ່າຄືຈະໂຈມຕີແລ້ວກໍໂຈມຕີ, ກໍຕ້ອງໄດ້ມີການປະສານກັບທາງກອງທັບໄນຈີເຣຍກ່ອນເຖິງຈະໂຈມຕີເນາະ. ກໍຄືວ່າທາງກອງທັບແອຟຣິກາຂອງສະຫະລັດອາເມລິກາກໍໄດ້ມີການກ່າວວ່າ ປະຕິບັດການດຳເນີນຮ່ວມກັບທາງການໄນຈີເຣຍ, ເຊິ່ງມີການແລກປ່ຽນຂໍ້ມູນຂ່າວກອງ ແລະ ການຮ່ວມມືທາງຍຸດທະສາດ. ແມ້ໃນພາຍຫຼັງຂໍ້ມູນບາງສ່ວນຂອງກອງທັບສະຫະລັດທາງໂຊຊຽວຖືກລົບອອກ. ເບື້ອງຕົ້ນຂອງການໂຈມຕີ ຄືວ່າຈາກການປະເມີນນີ້ ເພິ່ນວ່າທາງກອງທັບສະຫະລັດອາເມລິກາກໍໄດ້ມີການສັງຫານນັກຮົບຂອງກຸ່ມ ISIS ນີ້ໄດ້ຈຳນວນຫຼາຍ, ແຕ່ວ່າຕົວເລກຍັງບໍ່ໄດ້ເປີດເຜີຍຢ່າງເປັນທາງການ, ເພາະວ່ານີ້ກໍເປັນການຄາດການ ແຕ່ຕົວເລກແນ່ນອນນີ້ຍັງບໍ່ຊັດເຈນ, ລໍຖ້າເພິ່ນອອກມາປະກາດອີກຄັ້ງໜຶ່ງ.